ນີ້ເພິ່ນກໍ່ແລ້ວແລ້ວພີ່ນ້ອງ ສຳເລັດແລ້ວເນາະໃນການກໍ່ ປະມານ ອັນນີ້ຄັນຕີທຽບວ່າເຮືອນແລ້ວກໍປະມານ 50% ແລ້ວພີ່ນ້ອງ ຍັງຂັ້ນຕອນຕໍ່ໄປກໍຄືສາບ ແລ້ວກະຕິດປະຕູ ທາສີເນາະພີ່ນ້ອງ ແລ້ວກະອັນເພດານ ແລ້ວກະເດີນສາຍໄຟເນາະ ເຊິ່ງເດີນສາຍໄຟເຮົາຈະມາເດີນໃຫ້ບ່າວນ້ອຍເນາະ ເພິ່ນ ຄັນຈ້າງຊ່າງໜ້າຈະເບິດຫຼາຍ ດຽວຊິໃຫ້ເພິ່ນ ອັນນີ້ພີ່ນ້ອງໄປຊື້ອຸປະກອນມາ. ສຳລັບບາງຄົນອາດຈະຍັງບໍ່ຮູ້ເນາະວ່າບ່າວສຸກເຄີຍໄປທຳງານຢູ່ໄທ ຕັ້ງແຕ່ 5 ປີກ່ອນເນາະພີ່ນ້ອງ ບ່າວສຸກໄປເຮັດງານສາຍໄຟນະ ກ່ຽວກັບຊ່າງໄຟຟ້າເນາະ ບ່າວສຸກກະຕໍ່ສາຍໄຟ ເດີນສາຍໄຟນຳຕຶກນຳອາຄານຫັ້ນນະ ໄປກັບນາຍຈ້າງພີ່ນ້ອງ ກະໄດ້ຄວາມຮູ້ຕິດໂຕມາໜ້ອຍໜຶ່ງ ກະພໍໄດ້ເປັນເນາະ ໄດ້ເປັນການເດີນສາຍໄຟ ເດີນປັກໄຟ ເດີນແສງສະຫວ່າງຈັ່ງຊີ້ນະ ຈ້ຳສາຍຕໍ່ສາຍ ວິທີຕໍ່ສາຍມັນກະພໍໄດ້ຢູ່ເນາະພີ່ນ້ອງ ພໍເປັນຢູ່ ກະສາມາດແລ່ນໃນເຮືອນໂຕເອງໄດ້ ອາດຊິບໍ່ງາມຄືຊ່າງມືອາຊີບເນາະພີ່ນ້ອງ ແຕ່ວ່າກະພໍໄດ້ເນາະ ສຳລັບບ້ານສ່ຳນີ້ບ່າວສຸກເຮັດໄດ້ຢູ່ພີ່ນ້ອງ ສະບາຍເລີຍ. ບ່າວສຸກຊິມາແລ່ນໃຫ້ເພິ່ນບັດພຸ້ນແຫຼະ ບັດເພິ່ນຊື້ສາຍໄຟມາ ຊື້ປັກໄຟ ຊື້ຄົບທຸກຢ່າງຫັ້ນແຫຼະ ແລ້ວແຕ່ວ່າເພິ່ນຊິເຮັດງາມໆ ຄັນເຮືອນແນວນີ້ກໍຕ້ອງເຮັດໃຫ້ມັນແລ້ວເບິດນັ້ນແຫຼະພີ່ນ້ອງ ເຮັດໃຫ້ມັນງາມ ໃສ່ກ່ອງປັກໄຟ ກ່ອງສະວິດ ເພິ່ນຊິເຮັດຈັ່ງໃດ ຊິສາບນຳຢູ່ບໍ່? ສະບາຍດີພີ່ນ້ອງ ສາບ ຊິສາບ ຖ້າເພິ່ນສາບແລ້ວພຸ້ນແຫຼະເນາະພີ່ນ້ອງ ຈັ່ງຊິໄດ້ເດີນໄຟ ເພາະວ່າຄັນໄຟມັນຕ້ອງສາບແລ້ວມັນຈັ່ງເດີນໄດ້. ແມ່ນບໍ່? ມັນຕິດເດີເດ້ ເຮົາກໍເອົາມາຕິດ ວ່າສາຍໄຟນ້ອຍໆ ເຮົາ ມັນຊິເຮັດຈັ່ງໃດ? ມັນຂີ້ນີ້ມັນບໍ່ໄດ້ ມັນຕ້ອງໃຊ້ອັນນ່າ ມັນຕ້ອງໃຊ້ອີ່ຫຍັງວະ ລ້າງມັນຫັ້ນເດ້ ອັນນ້ອຍໆຫັ້ນ ສີຂາວໆ ແມ່ນວ່າກູເດີນຢູ່ຫ້ອງຫັ້ນ ຄືຢູ່ຫ້ອງນ້ຳຫັ້ນ ກໍໃຊ້ແນວນັ້ນ ມັນບໍ່ຍາກດອກ ຕິດສະກອດເອົາມັນກໍຢູ່ລະ ຕິດກາວສອງໜ້າກາວຫຍັງມັນກໍຢູ່ລະພີ່ນ້ອງ ຫຼືວ່າຄັນເຮົາບໍ່ເຈາະກຳແພງ ວ່າອຸປະກອນເຮົາມີຄົບເບິດພີ່ນ້ອງ ເປັນສະຫວອກສະຫວ່ານ ສະຫວ່ານ ເປັນອັນນັ້ນ ກະຄົບເບິດ ເຮົາກໍເຮັດໃຫ້ມັນງາມໆຫັ້ນແຫຼະ ຕິດປັກແດ່ເນາະ. ດຽວມາເບິ່ງກັນວ່າບ່າວນ້ອຍບັດຕອນນັ້ນເພິ່ນຊິເອົາປັກໃສ່ໃສ ຫຍັງໃສ່ໃສ ຈັ່ງວາງແຜນເນາະ. ໂອ້ ມືດແລ້ວເດ້ພີ່ນ້ອງ ເອົາໂທລະສັບມາຖ່າຍກ່ອນ ມືດແຮງພີ່ນ້ອງ. ອັນນີ້ພາຍໃນເຮືອນເພິ່ນເນາະ ເປັນກ້ອງມາຖ່າຍ. ນີ້ ອັນນີ້ກໍຊິເປັນຫ້ອງໂຖງ ຫ້ອງໂຖງນີ້ກໍບ່ອນນອນເພິ່ນກໍຊິບໍ່ຕິດປັກໃສ່ບໍ່ ບ່ອນຂ້າງບ່ອນນອນ ຫົວບ່ອນນອນຈັ່ງຊີ້ນະ ຕິດປັກສຽບ ມັນຈັ່ງແບບອັນນັ້ນບໍ່ຍາກ ບໍ່ຕ້ອງດຶງປັກສຽບໄປສຽບ. ຕິດຫົວບ່ອນນອນອັນໜຶ່ງ ຕິດຈັ່ງຊີ້ນະ ສົມມຸດວ່າເພິ່ນຕັ້ງບ່ອນນອນ ຕັ້ງໂຕະ ອີ່ຫຍັງ ຕຽງນອນຢູ່ນີ້ເນາະ ເພິ່ນຕິດໃສ່ທາງຂ້າງບ່ອນຫັ້ນກໍໄດ້ ຄັນບໍ່ຢາກດຶງສາຍນີ້. ຫຼອດໄຟມັນຊິຍາກຫຍັງ ມັນກໍຕິດອັນນີ້ ມັນກໍຄືກັນຫັ້ນແຫຼະ ມັນຊິ ປັກສຽບລົງແຄ່ນີ້ກໍໄດ້ ອັນດຽວ ພຸ້ນ ເຮົາກໍໃສ່ປັກຄືເກົ່າ. ຄັນຕິດອັນນີ້ ເຮົາບໍ່ຕ້ອງຈຳເປັນຕ້ອງໃສ່ປັກ ມັນຈັ່ງບໍ່ຮົກຫ້ອງເຮົາ ເຫັນບໍ່ ຫ້ອງກູຫະ ມັນຈັ່ງເວລາແຂກມາ ມັນກໍຕິດບ່ອນນອນມຶງເອງຢູ່ຫັ້ນ. ສົມມຸດວ່າແຂກໝູ່ມາຢາກສາກແບັດກໍຕິດໃສ່ແຖວນີ້ ແຖວຫຍັງນີ້ ແຖວຂ້າງໆອີກປັກໜຶ່ງ ພໍດີ ຕິດ ຢ່າງໜ້ອຍກໍຕ້ອງສອງສາມອັນ ສອງອັນ ມັນຈັ່ງອັນນີ້ ຕິດໄປຫຼາຍໆກໍຊິເປັນຫຍັງ ເທື່ອໃສ່ໂຊຟາໄດ້ ໂຊຟາກໍຊິເປັນຫຍັງ ຕິດປັກຊື່ໆ ສົມມຸດ ໃສ່ໂຊຟາກໍຊິເປັນຫຍັງ ກໍຕິດປັກຊື່ໆ ກໍວາງໂຊຟາໄວ້ ແມ່ນມັນຊິອັນນີ້ ຕິດປັກ ສຽບ ບໍ່ເຫັນບໍ່ ເຮົາໄປໂຮງແຮມ ເຂົາກໍວາງໂຊຟາໄວ້ຂ້າງໆ ອີ່ຫຍັງ ມັນກໍສຽບສະບາຍ. ສ່ວນອັນນີ້ກໍຊິປະມານນີ້ ເອົາສາມອັນໃສ່ຢູ່ໃນຫ້ອງ ສາມບລັອກ ຢູ່ບ່ອນນີ້ເຈ້ຍໜຶ່ງ ຢູ່ບ່ອນນີ້ອັນໜຶ່ງ ບັດເວລາເຮັດນັ້ນເຮັດນີ້ມັນຈະງ່າຍ. ຄັນຢາກໃຫ້ມັນເພາະເລີຍກໍເອົາສາຍໃຫຍ່ໆໂລດ ແບບເວລາສຽບໝໍ້ດົງໝໍ້ແດງນະ ຈັ່ງໄຟເພາະເລີຍ. ຖ້າມັນຮ້ອນໄດ໋ ມັນອັນນັ້ນໄດ໋ ຄັນເອົາສາຍນ້ອຍ ຕ້ອງເອົາທອງໃຫຍ່ໆ ບໍ່ເບິດຫຼາຍດອກ ເຮືອນເຮົາຫຼັງນ້ອຍໆນີ້. ອັນນີ້ເປັນຂີ້ໄຟພີ່ນ້ອງ ຂີ້ໄຟກໍຕິດປັກໄຟໃສ່ອີກນີ້ ຫຸງເຂົ້າຫຸງຫຍັງ. ອັນນີ້ໜ້າຫ້ອງນ້ຳເນາະ ຄັນສົມມຸດວ່າໜ້າຫ້ອງນ້ຳກໍຕ້ອງມີສະວິດຢູ່ຫັ້ນ ປິດເປີດ. ແລ້ວກໍເຄົາເຕີຈະເຮັດຢູ່ໃສ ກໍຕ້ອງເຮັດເຄົາເຕີແລ້ວພຸ້ນນະ ຈັ່ງຊິເດີນໄຟ. ຄັນຊັ້ນເຮົາກໍເດີນມາໄວ້ແຖວໆນີ້. ຕົວນີ້ຊິເຮັດເປັນໜ້າຕ່າງບໍ່? ເປັນຕາຂ່າຍບໍ່? ຕາຂ່າຍ. ຄັນສົມມຸດວ່າເຄົາເຕີຢູ່ນີ້ ບ່ອນລ້າງຈານຢູ່ແຖວນີ້ ກໍຕິດປັກມາໃສ່ແຖວນີ້ເນາະ. ເທື່ອຕູ້ເຢັນເດ້ຊະ ຕູ້ເຢັນມຶງຊິເອົາໄວ້ໃສ? ສຽບຕູ້ເຢັນກໍຄິດວາງແລ້ວເດ້ ຄິດວາງແຜນແລ້ວເດ້ວ່າຊິເອົາຕູ້ເຢັນໄວ້ໃສ. ເຮົາກໍຈັ່ງສຽບໄປເດີ. ຄັນຕູ້ເຢັນໄວ້ນີ້ກໍເດີນປັກມາໄວ້ນີ້. ຕູ້ເຢັນຢູ່ບ່ອນນີ້ ເຮົາກໍເດີນປັກມາໃສ່ຂ້າງໆບ່ອນນີ້ອັນໜຶ່ງ. ເຮົາຈັ່ງວາງແຜນວ່າ ຈຸດສຳຄັນຄືຊິວາງຂອງສາຍໄຟຟ້າຫັ້ນນະ ເດີນປັກມາໄວ້ ມາຢູ່ຂີ້ໄຟນະ. ເອົາຕູ້ເຢັນມາຢູ່ນີ້ ຄັນຕູ້ເຢັນມາຢູ່ນີ້ ກໍເດີນປັກມາແຖວນີ້ ເຮັດສູງໆ ແລ້ວກໍເຄົາຕົງເຄົາເຕີຊິ ອັນນີ້ກໍຍື່ນມານີ້ ເພາະວ່າຄັນ ບັດຕອນພຸ້ນແຫຼະ ຕອນວາງໂຄງຕີຝາພຸ້ນ ຈັ່ງເດີນໄຟ. ແລ້ວເຂົາວາງໂຄງແລ້ວກໍເດີນໄຟມື້ດຽວກໍແລ້ວ. ວາງໂຄງຊິຕີອັນນະຮະ ເພາະວ່າມັນຊິໃສ່ທໍ່ກາຍຈັ່ງຊີ້ເດ້ນີ້. ຄືວ່າຊິເອົາປັກບ່ອນນີ້ກະ ເຮົາກໍຕ້ອງຢັງສາຍໄຟມາພີ້ ຫຼືວ່າຊິກ່ຽວຂຶ້ນເທິງ ເອົາຊ່ຳ ເລີນໂຕຊ່ຳໃຕ້ໄດ້ກ່ອນ ແຕ່ວ່າເຮົາທັນໄດ້ຕີຝາ ເພາະວ່າອັນແຕ່ດາ ແຕ່ໄດ້ມັນກໍຊື້ອັນນີ້ເດ້ມາໃສ່ນີ້. ຫ້ອຍແລ້ວກໍສຽບເອົາ ສຽບເອົາ ໄປເດີນເຮັດຫຍັງ ຂໍໃຫ້ມັນອັນນີ້. ຫ້ອງນ້ຳກໍໃສ່ແຕ່ອັນນີ້ຊື່ໆ ສະວິດຢູ່ບ່ອນນີ້ ແລ້ວກໍໂຍນສາຍໄຟໄປຫັ້ນ ແລ້ວກໍເປີດແປັກໆ. ໂອ້ ໃສ່ດອດໄຟຍາວຢູ່. ໂອ້ຍ ບາດດຽວນີ້ມັນ ເປັນບາ ກວມເບິດແລ້ວຈ້ະ. ກ່ອນແມ່ມຶງບໍ່ຕີຝາບໍ່ຊະ? ບໍ່ໄດ້ຕີດອກໂຕນີ້. ເອົາ ບໍ່ໄດ້ຕີ ຕີແຕ່ຂ້າງໃນ. ມັນກໍບໍ່ຮຸ່ງຄືເກົ່າອີກ ມັນກໍຕ້ອງສອງອັນ ເປີດປິດເອົາ ປິດຫ້ອງນ້ຳ ເປີດຂີ້ໄຟ ປິດຫ້ອງໄຟ ເປີດຫ້ອງນ້ຳ. ຫ້ອງນ້ຳເຮົາເຂົ້າແປັບດຽວ ເຮົາອອກມາເຮົາກໍປິດ ເຂົ້າໄປ ຕົວນີ້ມັນຊິເປີດຕະຫຼອດເວລາ. ຄັນເປີດກາງໜຶ່ງຫັ້ນ ມັນບໍ່ເຫັນດອກ ໄຟມັນກໍພໍເຫັນສະຫຼົວໆ ມັນກໍບໍ່ງາມ. ຊິເຮັດຈັ່ງໃດ ເພາະມັນກະເທີນ ເພິ່ນເຮັດຢູ່ ງາມໆ ພໍດີເລີຍແຫຼະ. ກໍຈັ່ງວາງແຜນວ່າມັນຊິວາງອີ່ຫຍັງໄວ້ໃສ ອີ່ຫຍັງໄວ້ໃສ ຈັ່ງເດີນປັກ. ສ່ວນສະວິດໄຟມັນຊິມີອີ່ຫຍັງ ມີແຕ່ສະວິດໄຟຫ້ອງໂຖງ ສະວິດໄຟ ອັນນີ້ ຂີ້ໄຟກັບສະວິດ ອັນນີ້ສາມອັນ. ສ່ວນປັກກະຂີ້ໄຟສອງອັນ ຫ້ອງໂຖງສາມອັນ ເປັນຫ້າອັນ. ບໍ່ຊັ້ນມັນຊິມີອີກ ສະວິດອັນນັ້ນຫະ ເຮົາຊື້ມາກໍເອົາຊ່ຳຫ້າອັນ ຫົກອັນ. ແລ້ວກໍເຮົາກໍ ຄັນຊິຕໍ່ໄຟອອກມາຂ້າງນອກກໍຈັ່ງໃສ່ສຽບເອົາກໍໄດ້. ບັດຍາມເຮົາຊິຕໍ່ ເຮົາກໍຈັ່ງຕໍ່ ບັດຍາມຕໍ່ໄຟ. ເຊບຕີຄັດເດ້ ບັດມີເງິນກໍຈັ່ງໃຫ້ຊື້ໃຫ້ເຂົາມາປ່ຽນໃຫ້ ໃຫ້ໄຟຟ້າເຂົາຈະມາສຽບໃຫ້ ເຮົາເດີນສາຍໄຟໄວ້. ນີ້ກໍຈະຕ້ອງອອກຈັ່ງຊີ້ ກໍປະມານນີ້. ບັດພຸ້ນແຫຼະເນາະພີ່ນ້ອງ ເດີນສາຍໄຟ. ອັນນີ້ຕອນສາບແລ້ວ ແລ້ວກະຕອນມໍຊິປູຝາພຸ້ນແຫຼະເນາະ ຕີຝາພຸ້ນແຫຼະ. ເຮົາເຮັດໄຟມື້ດຽວກໍໜ້າຈະແລ້ວ ບໍ່ໄດ້ຍາກ ເຮັດໄຟນະ. ໄປພີ່ນ້ອງ ບ່າວສຸກຊິອອກເມືອເນາະ ດຽວຊິພາຂີ່ເລາະເບິ່ງທາງ ແລ້ວກໍເມືອເລີຍ ເພາະວ່າຄ່ຳລະ. ພີ່ນ້ອງ ທ່ຽວທາງໃໝ່ແລ້ວບັດນີ້ ອອກເມືອກ່ອນ ດຽວແລ້ວບັດເພິ່ນແລ້ວ ເຮົາຈັ່ງຊິມາຕີໄຟ ມາເດີນໄຟໃຫ້ເພິ່ນເນາະ. ບັນຍາກາດຍາມແລງ ງາມຄືເກົ່າເນາະພີ່ນ້ອງ. ກຳລັງມືດ ທ່ຽວສຳບາຍບັດນີ້ພີ່ນ້ອງ ເປັນທາງມາເລີຍເນາະ ສະດວກສະບາຍ. ເຮັດໄວ້ນີ້ແຫຼະ ພໍໄດ້ທ່ຽວ ສະດວກສະບາຍເຮົາເອງ ສະບາຍໃຈທັງສະບາຍກາຍ. ໂອ້ ວັນນີ້ມີຮາກໄມ້ບໍ່ນີ້? ທາງບ່ອນນີ້ກໍສະບາຍເນາະພີ່ນ້ອງ ຊິວໆເລີຍ. ຝົນຕົກກໍໜ້າຈະມາໄດ້ ແຕ່ມັນມີຈຸດໜຶ່ງທີ່ມັນເປັນດິນດາກນະພີ່ນ້ອງ ບ່າວສຸກຄິດວ່າຝົນຕົກມາໜ້າຈະແບບ ໜ້າຈະໄດ້ບືນນີ້ ຈຸດນີ້ພີ່ນ້ອງ ຈຸດທີ່ບ່າວສຸກຂີ່ລົດຢູ່ນີ້ແຫຼະ. ສະດວກສະບາຍ ບໍ່ປ່ຽວຄືແຕ່ກ່ອນເນາະ. ວັນນີ້ຕິ ຄັນມີລົດຖົມອີກຈັກສອງສາມລົດນີ້ພໍດີເລີຍ. ຢ່າທ່ຽວຫຼາຍໆເທື່ອ ຫຍ້າມັນກໍຕາຍ ມັນກໍເປັນຮ່ອງເອງແມ່ນພີ່ນ້ອງ. ຢາກປ່ຽວແຕ່ບ່ອນນີ້ເນາະ. ຜູ້ໃດຢ້ານແດ່ນີ້ກໍຊິສຽວໆແດ່ເດີພີ່ນ້ອງ. ຫາກເຮືອນຄົນກໍຢູ່ນີ້ລະ. ນີ້ພີ່ນ້ອງ ເຮືອນຄົນກໍຢູ່ນີ້ລະ. ມັນຫາກປ່າມັນຕຶບເນາະ ບ້ານເຂົາເຈົ້າຢູ່ແບບດອນຈັ່ງຊີ້ນະ ເຮືອນຢູ່ຕິດດອນເລີຍ. ເຮືອນຄົນຢູ່ນີ້ນີ້ໄດ໋ ບໍ່ໄດ້ໄກກັນນະ. ແຕ່ວ່າມັນຊົງຄືແບບ ອັນນີ້ຄືປ່າ ຄືຢູ່ປ່າຢູ່ໄກນີ້. ເພາະວ່າເຂົາເຈົ້າບໍ່ຖາງປ່ານະ ບ້ານເຂົາ ຂະໜາດເດີ່ນບ້ານຍັງປ່າເຕັມຢູ່ເນາະ. ນີ້ອອກມາໜ້ອຍດຽວກໍເຖິງອັນນີ້. ນີ້ຖະໜົນໃຫຍ່ ໄປທາງນີ້ກໍປາກເຊ ໄປທາງນີ້ກໍນະຄອນຫຼວງວຽງຈັນ. ຊື້ຂອງກ່ອນພີ່ນ້ອງ. ຮອດບ້ານແລ້ວພີ່ນ້ອງ. ກັບບ້ານເຮົາ ໃສກໍຕາມແຫຼະພີ່ນ້ອງເອີຍ ຄັນບໍ່ມີຄົນຢູ່ນຳນີ້ກໍບໍ່ມ່ວນແລ້ວພີ່ນ້ອງ. ຂາດຄອບຄົວໄປເນາະ ບໍ່ຄ່ອຍອັນນີ້ປານໃດ. ໄປໃສອາດ? ບາຍບາຍ ເຈີກັນໃໝ່.